ໃນວັນທີ 12 ມິຖຸນາ 2026 ນີ້ ທີ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ ພ້ອມຄະນະ ໄດ້ລົງຊຸກຍູ້ໂຄງການກໍ່ສ້າງໂຮງງານຜະລິດຢາພື້ນເມືອງ 104 ກອງທັບ. ໃຫ້ການຕ້ອນຮັບໂດຍສະຫາຍ ພັນເອກ ພູເຂົາ ທະນຸສອນ ຫົວໜ້າການທະຫານ ສະຖາບັນການຢາການແພດພື້ນເມືອງກອງທັບ ພ້ອມຄະນະ. ການລົງມາຊຸກຍູ້ໃນຄັ້ງນີ້ ຍັງໄດ້ຮັບຟັງການລາຍງານຄວາມຄືບໜ້າຂອງການກໍ່ສ້າງໂຮງງານຜະລິດຢາພື້ນເມືອງ 104 ກອງທັບ ຂອງສະຖາບັນການຢາການແພດພື້ນເມືອງກອງທັບ, ພ້ອມທັງກວດກາເບິ່ງສະພາບລວມຂອງອາຄານກໍ່ສ້າງ ເພື່ອຮັບປະກັນໄດ້ຄວາມສຳເລັດໃຫ້ທັນຕາມແຜນການທີ່ວາງໄວ້. ເພື່ອເປັນສະຖານທີ່ຜະລິດຢາພື້ນເມືອງຂອງກອງທັບ ແລະ ນຳໃຊ້ໃນການປິ່ນປົວພະຍາດໃຫ້ທ່ວງທັນຕາມສະພາບການ, ທັງເຮັດໃຫ້ວຽກງານການຢາການແພດພື້ນເມືອງຂອງກອງທັບໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນງອກງາມຂຶ້ນເລື້ອຍໆ. ໂອກາດນີ້ ສະຫາຍ ພັນເອກ ພູເຂົາ ທະນຸສອນ ຍັງໄດ້ນຳພາສະຫາຍ ພົນຈັດຕະວາ ວົງສັກ ສີພັນດອນ ລົງຢ້ຽມຊົມບໍລິສັດ PSD ພັດທະນາເຕັກໂນໂລຊີການຢາ ແລະ ການແພດຈຳກັດ, ພ້ອມທັງເຂົ້າຢ້ຽມຊົມເບິ່ງຂັ້ນຕອນການຜະລິດນ້ຳເຊໂລມ, ເຊິ່ງການລົງມາຢ້ຽມຢາມໃນຄັ້ງນີ້ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຂອງຄະນະນຳກະຊວງປ້ອງກັນປະເທດ, ໂດຍສະເພາະຄະນະນຳກົມໃຫຍ່ພະລາທິການກອງທັບ, ຍາມໃດກໍໃຫ້ຄວາມສຳຄັນວຽກງານການຢາການແພດ, ພ້ອມທັງໃຫ້ກຳລັງໃຈຕໍ່ອ້າຍນ້ອງຜູ້ທີ່ກຳລັງປະຕິບັດໜ້າທີ່ໃຫ້ໄດ້ຮັບໝາກຜົນທີ່ສູງສຸດ. ຫຼັງຈາກນັ້ນຍັງໄດ້ມີການແຂ່ງຂັນກິລາບານເຕະມິດຕະພາບລະຫວ່າງທີມຄະນະນຳກົມໃຫຍ່ພະລາທິການກອງທັບ ກັບທີມສະຖາບັນການຢາການແພດພື້ນເມືອງກອງທັບ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກົມໃຫຍ່ພະລາທິການກອງທັບ, ທັງເປັນການຮັດແໜ້ນຄວາມສາມັກຄີລະຫວ່າງຄະນະນຳຂັ້ນເທິງກັບຄະນະພັກຄະນະບັນຊາ ສະຖາບັນການຢາການແພດພື້ນເມືອງກອງທັບ, ບັນດາອ້າຍນ້ອງພະນັກງານນັກຮົບ ແລະ ແຂກທີ່ຖືກເຊີນ, ເຊິ່ງບັນຍາກາດເຕັມໄປດ້ວຍຄວາມຟົດຟື້ນ ແລະ ມ່ວນຊື່ນ.